ພໍມາເຖິງຈຸດໜຶ່ງຈຶ່ງຮູ້ວ່າ ອາຍຸບໍ່ໄດ້ເຮັດໃຫ້ຄົນເຮົາເຕີບໂຕຂຶ້ນເລີຍ, ແຕ່ເປັນເລື່ອງລາວ ແລະ ອຸປະສັກໃນຊີວິດຕ່າງຫາກ ເຮັດໃຫ້ພວກເຮົາທຸກຄົນເຕີບໂຕມາມີປະສົບການຊີວິດແຕກຕ່າງກັນ. ຄຳວ່າບົດຮຽນ ແລະ ວຸດທິພາວະ, ຄວາມຮັບຜິດຊອບຫຼາຍໆຢ່າງທີ່ເຮົາຈະຕ້ອງພົບເຈີ ກຳລັງຖີບໃຫ້ເຮົາເຕີບໂຕຂຶ້ນ, ເປັນຜູ້ໃຫຍ່ຂຶ້ນ. ທຸກມື້ນີ້ບໍ່ໄດ້ຂໍຫຍັງຫຼາຍ, ຂໍໃຫ້ຕົວເອງເຂັ້ມແຂງ, ໃຫ້ມີກຳລັງໃຈ ແລະ ມີໄຟໃນທຸກໆວັນທີ່ໃຊ້ຊີວິດ. ບັນຫາທຸກຢ່າງກໍຜ່ານມາໝົດແລ້ວ, ຊິພົບບັນຫາອີກຈັກຄັ້ງກໍບໍ່ເຄີຍຢ້ານ, ເພາະທຸກໆຄັ້ງທີ່ມັນຜິດພາດ, ມັນຄືບົດຮຽນ. ຂໍແຕ່ເຮົາຍັງມີໄຟ, ມີກຳລັງໃຈໃນຊີວິດ, ລົ້ມແລະກໍພ້ອມຈະລຸກຂຶ້ນໄດ້ສະເໝີ. ເປັນກຳລັງໃຈໃຫ້ທຸກຄົນ, ຢ່າຟ້າວໄປທໍ້ແທ້, ຕາບໃດທີ່ເຮົາຍັງບໍ່ຕາຍ.